ສະບາຍດີປີໃໝ່ທຸກຄົນ. ມື້ນີ້ສາມີເພິ່ນເກັບຜັກມາແຕ່ສວນ, ແມ່ປຸ້ຍກໍເລີຍວ່າຊິມາເຮັດຊຸບຜັກກິນ. ກ່ອນອື່ນໝົດແມ່ປຸ້ຍຈະຕັດຜັກກ່ອນເດີທຸກຄົນເດີ. ຈະຕັດເອົາພໍດີເຮັດໄດ້ປະມານຈານໜຶ່ງເນາະ, ບໍ່ເຮັດຫຼາຍ ເພາະວ່າກິນສອງຄົນ ເພາະວ່າລູກກໍຄືຊິບໍ່ມັກປານໃດເນາະ, ກໍເລີຍວ່າເຮັດໜ້ອຍໜຶ່ງເນາະ. ລະຫວ່າງທີ່ກຽມຜັກແລ້ວ ແມ່ປຸ້ຍກໍຊິມາເອືອບກະດູກຂ້າງໝູເນາະ. ແມ່ປຸ້ຍຈະໃສ່ຜັກທຽມ, ໃສ່ຂະໜໍ່, ໃສ່ນ້ຳຕານ ແລ້ວກໍໃສ່ແປ້ງນົວ, ໃສ່ຊອດຝາຂຽວ, ໃສ່ສະອິ້ວເນາະ, ໃສ່ພິກໄທ ແລ້ວກໍໃສ່ຊອດຫອຍລົງໄປເນາະ. ຫຼັງຈາກນັ້ນແມ່ປຸ້ຍຈະຄົນໄປຄົນມາເນາະ. ແມ່ປຸ້ຍຂໍອະນຸຍາດໃສ່ມືເດີ, ເຮັດກິນເອງ ບໍ່ດຣາມາເດີ. ຫຼັງຈາກນັ້ນແມ່ປຸ້ຍຈະພັກປະໄວ້ກ່ອນເນາະ, ແລ້ວແມ່ປຸ້ຍຈະມາປີ້ງຫົວຜັກບົ່ວ, ຂີງ, ກະທຽມ ແລ້ວກໍໝາກເຜັດເນາະ. ແມ່ປຸ້ຍຈະມາປີ້ງ, ຫຼັງຈາກປີ້ງແລ້ວແມ່ປຸ້ຍກໍຈະມາປີ້ງໝູໄວ້ຕໍ່ເລີຍເນາະທຸກຄົນ. ພໍດີໄດ້ໝໍ້ໜຶ່ງເນາະ, ແມ່ປຸ້ຍຈະປີ້ງໄວ້ ແລ້ວແມ່ປຸ້ຍກໍຈະໄປກຽມລວກຜັກໄວ້ເນາະ. ແມ່ປຸ້ຍຈະກະວ່າເວລາອັນເຮົາປີ້ງໃກ້ຈະສຸກແລ້ວ ເຮົາກໍສາມາດຊຸບຜັກໄດ້ເລີຍເນາະ. ກ່ອນອື່ນໝົດແມ່ປຸ້ຍກໍມາລວກຜັກກ່ອນເນາະ. ແມ່ປຸ້ຍຈະເອົາເກືອລົງໄປ ແລ້ວເອົາຜັກລົງໄປ. ຜັກແມ່ປຸ້ຍໃສ່ສອງເທື່ອເດີ, ຂະໜາດວ່າຊິເຮັດໜ້ອຍໜຶ່ງກໍຍັງຫຼາຍເຕີບໄດ໋ນີ້ທຸກຄົນ. ນີ້ແມ່ປຸ້ຍຈະຄົນໄປຄົນມາເນາະ, ນ້ຳກໍເລີ່ມຟົດໆເດືອດໆແລ້ວເນາະ. ຫຼັງຈາກແມ່ປຸ້ຍກະວ່າຜັກເຮົາສຸກແລ້ວ ແມ່ປຸ້ຍກໍຈະເອົາກະຈຽບລົງໄປ. ກະຈຽບກໍຢູ່ຫຼັງບ້ານຄືເກົ່າເດີ, ຍັງເກັບໄດ້ຕະຫຼອດເລີຍ. ແມ່ປຸ້ຍຈະເອົາກະຈຽບລົງໄປໃສ່ ແລ້ວແມ່ປຸ້ຍກໍຈະເອົາຂຶ້ນມານອກນ້ຳເນາະ. ລະຫວ່າງນີ້ແມ່ປຸ້ຍກໍມາຂົ້ວງາເດີ, ຂົ້ວງາ ຄັນມັນເຕັ້ນແບບນີ້ຮູ້ສຶກວ່າຊິໄດ້ແລ້ວທຸກຄົນ. ນີ້ພໍແລ້ວເນາະ, ແມ່ປຸ້ຍຈະເອົາມາຕຳເດີ. ງາກໍແມ່ປຸ້ຍກໍໃສ່ຫຼາຍໆ, ແມ່ປຸ້ຍຢາກກິນແບບວ່າມັນໆງາຫັ້ນນະ ແລ້ວກໍມັນໆຖົ່ວດິນເນາະ. ຕຳງາແລ້ວເນາະ ແມ່ປຸ້ຍກໍຊິຕັກໃສ່ຖ້ວຍໄວ້ໃນນີ້ເນາະ. ຕໍ່ໄປແມ່ປຸ້ຍຈະມາຕຳຖົ່ວດິນຕໍ່ເດີທຸກຄົນ. ຖົ່ວດິນແມ່ປຸ້ຍກໍຈະຕຳແບບວ່າ ຕຳບໍ່ໃຫ້ໝຸ່ນປານໃດນະ, ຕຳພໍດີແບບຫຍາບໆໜ້ອຍໜຶ່ງເນາະ, ແບບບໍ່ໃຫ້ມັນໝຸ່ນເນາະ. ແມ່ປຸ້ຍຈະເອົາມາໃສ່ຖ້ວຍໄວ້ແບບນີ້ເນາະ. ນີ້ເນາະ ຖົ່ວດິນກັບງາຖືວ່າແລ້ວແລ້ວ. ຕໍ່ໄປແມ່ປຸ້ຍກໍຊິມາຕຳພວກໝາກເຜັດເນາະ, ແລ້ວກໍແມ່ປຸ້ຍຈະເອົາແປ້ງນົວລົງໃສ່ເດີ, ໃສ່ໜ້ອຍໜຶ່ງເນາະ. ແລ້ວກໍຕຳໝາກເຜັດໃຫ້ແຫຼກໆ ແລ້ວແມ່ປຸ້ຍກໍຈະເອົາອັນພວກອັນຂ່າ ແລ້ວກໍຫົວຜັກບົ່ວ ຜັກທຽມທີ່ແມ່ປຸ້ຍກຽມໄວ້ໃຫ້ລົງໃສ່ເນາະ. ຕຳໄປຕຳມາຈົນມັນແຫຼກເນາະ. ບາດນີ້ແມ່ປຸ້ຍກໍມາເບິ່ງໝູເນາະ, ໝູແມ່ປຸ້ຍກໍພໍດີສຸກເລີຍເດີທຸກຄົນເດີ. ຕໍ່ໄປແມ່ປຸ້ຍກໍຊິມາເຮັດຊຸບຜັກເລີຍເນາະ. ແມ່ປຸ້ຍຈະເອົາພວກໝາກເຜັດ ຫົວຜັກບົ່ວ ຜັກທຽມທີ່ແມ່ປຸ້ຍຕຳແລ້ວເນາະ, ຂີງຫຍັງນີ້ແຫຼະ ລົງມາໃສ່. ແລ້ວແມ່ປຸ້ຍຈະໃສ່ປາແດກລົງໄປເດີທຸກຄົນ. ປາແດກກໍໃສ່ບໍ່ຫຼາຍປານໃດເນາະ, ກະເອົາໃຫ້ມັນພໍດີກັບຜັກເຮົານີ້ແຫຼະ. ຈະຄົນໄປຄົນມາໃຫ້ມັນທົ່ວເດີທຸກຄົນ. ຄົນໄປຄົນມາ ອັນຮູ້ສຶກວ່າທົ່ວແລ້ວ ເຮົາກໍຈະເອົາງາລົງ ເອົາຖົ່ວດິນລົງເນາະ, ແລ້ວກໍຄົນໄປຄົນມາຄືເກົ່າ ໃຫ້ງາກັບໝາກຖົ່ວດິນເຂົ້າກັນດີກັບຜັກເນາະ. ຮູ້ສຶກວ່າໂອເຄໄດ້ແລ້ວເນາະ, ເຮົາກໍຈະເອົາຜັກຫອມປ້ອມ ຫອມບົ່ວ ຫອມເປ ອີ່ຫຍັງທີ່ເຮົາຊອຍໄວ້ນີ້ລົງໄປເນາະ. ຈະຄົນໄປຄົນມາເນາະ, ຄົນໃຫ້ມັນທົ່ວ. ສ່ຳນີ້ກໍຖືວ່າແລ້ວແລ້ວ ຊຸບຜັກແມ່ປຸ້ຍນີ້ເນາະທຸກຄົນ. ດຽວແມ່ປຸ້ຍຊິເອົາໃຫ້ເບິ່ງໃກ້ໆເດີທຸກຄົນ ວ່າໜ້າຕາເປັນຕາແຊບບໍ່ນີ້ເນາະ. ມື້ນີ້ຢາກກິນແບບມັນໆເນາະ ກໍເລີຍໃສ່ຖົ່ວດິນກັບງາຫຼາຍໆເປັນພິເສດເນາະ. ແລ້ວໆທຸກຄົນ ໄດ້ຈານໜຶ່ງພໍດີເນາະ. ປີ້ງໝູກະພໍດີຈານໜຶ່ງ ກິນກັບເຂົ້າໃໝ່ຫອມໆ. ມາເດີທຸກຄົນ ມາກິນນຳກັນ.